ສະບາຍດີ ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນຮອບແປດທີມນັ້ນເອງເນາະ ເຊິ່ງ WSG ຈະສາມາດຊະນະທີມຈາກ ສປ ຈີນ ໄດ້ບໍ່? ເຊິ່ງເຮົາເຈີທີສີ່ຂອງສາຍນັ້ນເນາະ ເຊິ່ງໃນຮອບແປດທີມແບ່ງອອກເປັນຢູ່ສອງສາຍນັ້ນເອງເຈົ້າ. ມາເບິ່ງກັນວ່າ WSG ຈະສາມາດຊະນະ ແລະ ຜ່ານເຂົ້າຮອບສີ່ທີມໄດ້ບໍ່? ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 431 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເດີເຈົ້າ. ລຸ້ນນີ້ແມ່ນລຸ້ນອາຍຸບໍ່ເກີນ 11 ປີເນາະ ເຊິ່ງ WSG ນາຄາພົບກັບທີມຈາກ ສປ ຈີນ ນັ້ນເອງ. ບານມັນຢູ່ທີ່ຄິວໝາຍເລກ 12 ລູກນີ້ທັນບໍ່? ຍັງທັນຢູ່ເນາະ ຄິວ ຜ່ານໄປລູກນີ້ໄປທີ່ອະນຸສັກ ຍິງໄປລູກນີ້ ໂອ້ຍ ຖືວ່າຖືກຕໍ່ສູ້ ຖືວ່າເຂົາ ບານຍິງຂອງ WSG ໃຫ້ມາທີ່ອະນຸສັກ 10 ມາທີ່ແຟງ ແຟງຄືນໄປທີ່ຕາວັນ ໃຫ້ມາທີ່ເອກ ມາທີ່ເສືອນ້ອຍ ໄປທີ່ຕາວັນອີກເທື່ອໜຶ່ງ. ຈາກເນາະ ສຳລັບຮອບນີ້ແມ່ນຮອບຕັດສິນເນາະ ຖ້າວ່າ WSG ຊະນະກໍຈະສາມາດຜ່ານເຂົ້າຮອບສີ່ທີມນັ້ນເອງ. ບານທີ່ເສືອນ້ອຍ ເສືອນ້ອຍຍັງບັງໃຫ້ມາທີ່ແຟງ ຊິງກັບເສືອນ້ອຍອີກເທື່ອໜຶ່ງ. ບານທີ່ອະນຸສັກ ຊິງກັບຄິວລູກນີ້ ໂອ້ ຖືວ່າໄຫຼຍັງບໍ່ບິດເນາະ ໃຫ້ມາທີ່ແຟງ ບານຢູ່ທີ່ອະນຸສັກ ຊິງໜຶ່ງສອງກັບຄິວໄດ້ບໍ່? 10 ໄປລູກນີ້ຢ່າງສວຍງາມ ໂອ້ຍ ຖືວ່າເປັນບານເຖິງມືຜູ້ຮັກສາປະຕູນັ້ນເອງເນາະເຈົ້າ. ຖືວ່າໃນເກມນີ້ກໍຂ້າພະເຈົ້າຄິດວ່າໜ້າຈະບໍ່ກົດດັນປານໃດເນາະ ເພາະວ່າເຮົາເຈີທີສີ່ຂອງສາຍນັ້ນເອງເນາະ. ບານ ໂອ້ ຖືວ່າບໍ່ທັນເນາະ ບານອອກຂ້າງໄປ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍລຸ້ນອາຍຸບໍ່ເກີນ 11 ປີຂອງ ສປປ ລາວ ກໍຄືທີມ WSG ເນາະ ທີ່ຖືກເຊີນມາແຂ່ງ ມາປ້ອງກັນແຊ້ມຢູ່ປະເທດຈີນເນາະ. ບານໃຫ້ໄປທີ່ຄິວ 5 ລູກນີ້ 10 ມາໃຫ້ທີ່ອະນຸສັກ ຍັງບໍ່ເຖິງເນາະ. ບານທີ່ເສືອນ້ອຍ ຖືຄູ່ຕໍ່ສູ້ເຄຍອອກມາ ເອກຍັງຕາມບານທັນຢູ່ ແທງໃນໄປໃຫ້ທີ່ຄິວ ໝາຍເລກ 12 ຄິວໂລກຢອກບານໜຶ່ງໄປທີ່ແຟງ ແຟງແທງສອງລູກນີ້ໄປທີ່ເສືອນ້ອຍ ຄືນມາທີ່ແຟງອີກເທື່ອໜຶ່ງ. ໃຫ້ມາທີ່ແຟງອີກບານໜຶ່ງເນາະ ໃຫ້ໄປທີ່ຕາວັນ ຄິວຍິງໄປລູກນີ້ ໂອ້ ຖືວ່າເຂົ້າມືຜູ້ຮັກສາປະຕູ. ຜູ້ຮັກສາປະຕູນີ້ຖືວ່າຫຸ່ນສູງໃຫຍ່ເນາະ. ຍາວຂຶ້ນມາລູກນີ້ ເຂົ້າມືຜູ້ຮັກສາປະຕູ ເປ້ ເປ້ສາດຍາວຂຶ້ນມາອີກ. ຄິວເກັບລົງໄດ້ ໃຫ້ໄປທີ່ເສືອນ້ອຍ ເສືອນ້ອຍລາວມາຂາດລູກນີ້ໄຫຼມາທີ່ແຟງ ແຟງໃຫ້ໄປທີ່ອະນຸສັກ ຊິງໜຶ່ງສອງກັບແຟງອີກບານໜຶ່ງ ແຟງຍິງໄດ້ບໍ່? ໂອ້ ຍິງບໍ່ໄດ້ເນາະ ກຳມະການວ່າຫຼິ້ນຕໍ່ ຍັງຢູ່ທີ່ໜ້າກົນ ອະນຸສັກ ໂອ້ ຫຼອກລູກນີ້ສວຍງາມເນາະ ສາມສີ່ຄົນບໍ່ຢູ່ ຍິງໄປລູກນີ້ ໂອ້ ຖືວ່າເປັນຊ້ຳ ໂອ້ ຖືວ່າ WSG ຂຶ້ນນຳໄປຢູ່ທີ່ 1 ປະຕູຕໍ່ 0. ອະນຸສັກຫຼອກສວຍງາມເນາະ ສີ່ຫ້າຄົນເຂົ້າໄປ ແຕ່ວ່າຍິງໄປຕິດຜູ້ຮັກສາປະຕູປັດອອກມາ ແລ້ວເສືອນ້ອຍເປັນຄົນໄປຊ້ຳເຂົ້າໄປ ຖືວ່າ WSG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ໂດຍໝາຍເລກ 6 ເສືອນ້ອຍນັ້ນເອງ. ບານເສືອນ້ອຍມຸງມາໃຫ້ທີ່ແຟງ ບານຢູ່ທີ່ຕາວັນ ໃຫ້ ຫ້ທີ່ອະນຸສັກ ອະນຸສັກແທງຊ່ອງລູກນີ້ຢ່າງສວຍງາມໄປທີ່ຄິວ ແຕ່ບໍ່ທັນເນາະ ຖືວ່າຄິວໝາຍເລກ 5 ຍັງແລ່ນບໍ່ທັນບານເທື່ອ. ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 780 ກວ່າທ່ານເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ເຍົາວະຊົນລາວເຮົາລຸ້ນອາຍຸບໍ່ເກີນ 11 ປີ. ປັດຈຸບັນທີ່ເສືອນ້ອຍ ຍັງບໍ່ທັນເນາະ. ຖືກເຄຍຍາວຂຶ້ນໄປຢູ່ທີ່ຕາວັນ ມັນຢູ່ທີ່ຄູ່ຕໍ່ສູ້ ເອກຕັດບານໄລ່ ໃຫ້ໄປທີ່ແຟງ ບານຢູ່ທີ່ຕາວັນ. ບານເອກຕັດບານໄດ້ໃຫ້ມາທີ່ເສືອນ້ອຍ ເສືອນ້ອຍໃຫ້ໄປທີ່ເບວເກດ ຫຼືວ່າອະນຸສັກ. ໂອ້ ຖືກເຄຍອອກຂ້າງເນາະ ເປັນບານໂຍນຂອງ WAG. ບານເອກໃຫ້ໄປທີ່ຕາວັນ ຄິວ 5. ໂອ້ ອະນຸສັກຫຼອກປ່ອຍລູກນີ້ສວຍງາມມາໃຫ້ທີ່ແຟງເນາະ ບານຢູ່ທີ່ເສືອນ້ອຍ ຕັ້ງໄປໃໝ່ໃຫ້ທີ່ເອກ ຕາວັນຍາວຂ້າມຟາກມາທີ່ແຟງ ເອົາບານລົງດິນໄດ້ເນາະ ແຟງຈີ້ໄປລູກນີ້ທັນບໍ່? ໂອ້ ຖືວ່າຈີ້ບານແຮງເກີນໄປເນາະ ຫຼືວ່າລ້ຽງບານແຮງເກີນໄປ ເປັນບານຕັ້ງເຕະຂຶ້ນຂອງຄູ່ຕໍ່ສູ້ເນາະ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຂອບໃຈສຳລັບທຸກຄອມເມັນເນາະເຈົ້າ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆ WAG ນັ້ນເອງ ເຊິ່ງມາປົກປ້ອງແຊ້ມເປັນຂັນວັນຊາດຂອງ ສປ ຈີນເນາະ ຢູ່ທີ່ເມືອງປັກກິ່ງນັ້ນເອງ. ເຈົ້າເນາະ ຂ້າພະເຈົ້າຈະພາກໃຫ້ມ່ວນໆເນາະ ສຸດແຕ່ຂ້າພະເຈົ້າຈະພາກໄດ້ເນາະ ຖ້າວ່າຂ້າພະເຈົ້າພາກຜິດປະການໃດ ຂໍໂທດໄວ້ກ່ອນເດີເຈົ້າ. ບານຢູ່ທີ່ແຟງ ໝາຍເລກ 8 ຍົກໄປລູກນີ້ ອະນຸສັກຍິງໄປ ໂອ້ຍ ບໍ່ເຕັມຂໍ້ເນາະເຈົ້າ ຖືວ່າບານເຂົ້າມືຜູ້ຮັກສາປະຕູໄປ. ບານໂຍນຍາວຂຶ້ນມາລູກນີ້ ຖືວ່າເອກຍັງເກັບບານໄດ້ຢູ່ ໃຫ້ໄປທີ່ຕາວັນ ອະນຸສັກປ່ອຍບານໃຫ້ໄປທີ່ຄິວໝາຍເລກ 12 ຈີ້ຜ່ານໄປລູກນີ້ ໄຫຼມາທີ່ອະນຸສັກ ຍິງຈໍ່ໆໄປ ໂອ້ຍ ຖືວ່ານັກຮັບນີ້ຍາວເນາະ ພໍແຕ່ຢຽດຂາອອກເທົ່ານັ້ນກໍຖືກບານແລ້ວ. ເປັນບານອອກຂ້າງ ບານໂຍນຂອງ WAG ຈະທຸ່ມໄປໃຫ້ ໂອ້ ບໍ່ວິດເນາະ ຖືກຄູ່ຕໍ່ສູ້ ຄູ່ຕໍ່ສູ້ຍາວຂຶ້ນໄປ ຕາວັນຍັງເກັບບານໄດ້ຢູ່ ໃຫ້ມາທີ່ແຟງ ໃຫ້ໄປທີ່ອະນຸສັກ ຍິງໄປຕິດອີກແລ້ວເນາະ ຖືວ່າອະນຸສັກພະຍາຍາມທີ່ຈະຍິງ ແຕ່ວ່າຕິດນັກຮັບຕະຫຼອດເນາະ ບໍ່ຮູ້ວ່າເປັນຫຍັງກັບນັກຮັບເນາະ ຖືວ່າຍິງຕິດນັກຮັບຕະຫຼອດ ບານຍັງບໍ່ອອກ ກຳມະການໃຫ້ບານອອກເປັນຂອງ WAG ໂຍນໄປທີ່ອະນຸສັກແຕ່ບໍ່ຮອດ. ບານຢູ່ທີ່ຕາວັນ ຕັ້ງມາໃໝ່ທີ່ເອກ ໃຫ້ມາທີ່ເສືອນ້ອຍ ຂຶ້ນໄປທີ່ຕາວັນອີກເທື່ອໜຶ່ງ ຖືກຈ້ຽມເນາະ ໂດຍຄູ່ຕໍ່ສູ້ ບານເຖິງທີ່ເປ້ ໃຫ້ມາທີ່ເອກ ເອກໃຫ້ໄປທີ່ຄິວໝາຍເລກ 12 ຈີ້ໄປລູກນີ້ ແທງໄປໃຫ້ທີ່ ໂອ້ ກຳມະການຍົກເປັນບານລ້ຳໜ້າໄປແລ້ວເນາະ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,100 ຄົນເນາະ ທີ່ເຂົ້າມາຊົມມາເຊຍເນາະເຈົ້າ. ຂໍກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ຫຼານນ້ອຍລຸ້ນອາຍຸບໍ່ເກີນ 11 ປີ ທີ່ຖືກເຊີນມາປ້ອງກັນແຊ້ມໃນລາຍການໄຟຢິງຄັບຢູ່ທີ່ ສປ ຈີນ ເຊິ່ງກົງກັບວັນຊາດຂອງຈີນເອງເນາະເຈົ້າ. ບານຢູ່ທີ່ຄິວໝາຍເລກ 12 ປ່ຽນມາທີ່ເສືອນ້ອຍ ໃຫ້ໄປທີ່ຕາວັນ ຕາວັນແນມຍົກຂ້າມລາຍມາທີ່ເສືອນ້ອຍ ລູກນີ້ເກັບໄດ້ບໍ່? ໂອ້ ຖືວ່າແຮງເກີນໄປເນາະ ເສືອນ້ອຍຍັງເກັບບານບໍ່ໄດ້. ເປັນບານຕັ້ງເຕະຂຶ້ນຂອງຄູ່ຕໍ່ສູ້ເນາະ. ເຈົ້າ ສະບາຍດີເນາະ ສຳລັບຄອມເມັນແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ເດີເຈົ້າ. ລຸ້ນນີ້ແມ່ນລຸ້ນອາຍຸບໍ່ເກີນ 11 ປີເນາະເຈົ້າ ຂອງ WG ນັ້ນເອງ. ຖ້າວ່າຊະນະຮອບນີ້ກໍຈະເຂົ້າຮອບສີ່ທີມນັ້ນເອງເນາະເຈົ້າ. ສະນັ້ນຝາກສົ່ງແຮງໃຈແຮງເຊຍມາໃຫ້ນ້ອງໆຫຼາຍໆເດີເຈົ້າ. ບານຢູ່ທີ່ແຟງ ແຟງຕົບໄປລູກນີ້ຖືກຄູ່ຕໍ່ສູ້ສະໄລ ກຳມະການວ່າບານສະແລັບໄດ້ຕັ້ງເຕະເນາະ. ຂ້າພະເຈົ້າເປັນຄົນແຂວງຈຳປາສັກເດີເຈົ້າ ສຳລັບແອດມິນນີ້ເອງ. ຖ້າວ່າຂ້າພະເຈົ້າພາກຜິດປະການໃດກໍຂໍໂທດຂໍອະໄພຫຼາຍໆເດີເຈົ້າ ຫຼືວ່າໄລຟ໌ສົດບໍ່ທ່ວງບໍ່ທັນກໍຂໍໂທດນຳຫຼາຍໆເດີເຈົ້າ. ບານມາທີ່ ຖືກຈີ້ມອອກດ້ານຂ້າງເນາະ ເປັນບານໂຍນຂອງຄູ່ຕໍ່ສູ້ນັ້ນເອງ. ຖືວ່າຕອນນີ້ແມ່ນສະພາບບັນຍາກາດແດດອອກເນາະເຈົ້າ ແຕ່ວ່າອາກາດຢາກເຢັນໆ. ບານເຕະລູກນີ້ເສືອນ້ອຍຍັງທັນບໍ່? ເສືອນ້ອຍຕາມໄປຫຼິ້ນຍັງທັນຢູ່ ຫັກຂໍ້ມາທີ່ແຟງ ມາທີ່ຄິວ ແຕ່ວ່າບໍ່ທັນຖືກຄູ່ຕໍ່ສູ້ຈັບໄດ້ ເປີດໄປລູກນີ້ ບານຢູ່ທີ່ເອກ ຂຶ້ນໄປທີ່ຕາວັນ ບານຢູ່ທີ່ຄິວໝາຍເລກ 12 ອີກເທື່ອໜຶ່ງ. ກຳມະການວ່າຖືກຕີນເນາະ ຫຼືວ່າບານຖືກຈັງຫວະຄ້ຳເນາະ. ເຈົ້າເນາະ ສຳລັບຢູ 9 ເຮົາແມ່ນຈະແຈ້ງອີກເທື່ອໜຶ່ງເດີເຈົ້າ ວ່າຈະໄດ້ແຂ່ງຈັກໂມງໃນຮອບສີ່ທີມເນາະ ຈັກໂມງເກາະ? ຂອບໃຈເນາະສຳລັບຄອມເມັນ. ບານມາທີ່ຄູ່ຕໍ່ສູ້ໝາຍເລກ 16 ເປີດໄປລູກນີ້ ຕິດເສືອນ້ອຍອອກດ້ານຂ້າງ ເປັນບານໂຍນຂອງຄູ່ຕໍ່ສູ້ ເຊິ່ງທີມ ສປ ເຈົ້າເນາະ ສຳລັບຢູ 9 ເນາະ ສຳລັບຄອມເມັນທີ່ຖາມມາວ່າ ຢູ 9 ເຮົາແຂ່ງຈັກໂມງໃນຮອບສີ່ທີມນັ້ນ ແມ່ນຢູ່ທີ່ 2 ໂມງ 20 ເນາະ ຂອງລາວເຮົາເນາະ ກໍຄືໂມງບ້ານເຮົາ. ບານເຂົ້າມືຜູ້ສາວເປ້ ເປ້ຫຼິ້ນສັ້ນໄປທີ່ຕາວັນ ຕາວັນໃຫ້ໄປທີ່ແຟງ ຄືນທີ່ມາທີ່ເອກເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນ WG ຂຶ້ນນຳໄປຢູ່ທີ່ 1 ປະຕູຕໍ່ 0 ເນາະເຈົ້າ ໂດຍໝາຍເລກ 6 ເສືອນ້ອຍນັ້ນເອງ ຈາກການຊ້ຳບານສອງຈັງຫວະນັ້ນເອງເນາະ. ບານຢູ່ທີ່ເອກ ບານໄປທີ່ເສືອນ້ອຍ ຄືນຕັ້ງໃໝ່ໄປທີ່ເອກອີກຄັ້ງໜຶ່ງ ປ່ຽນໄປທີ່ຕາວັນເນາະ ຕາວັນແທງຍັງບໍ່ຫວິດຄູ່ຕໍ່ສູ້ ມາທີ່ເອກອີກຄັ້ງໜຶ່ງເນາະ. ຖືວ່າທີມນີ້ແມ່ນກອງຫຼັງສີ່ຄົນເລີຍເນາະ ທີມກອງຫຼັງໄວ້ສີ່ຄົນ. ບານຢູ່ທີ່ຄູ່ຕໍ່ສູ້ ຂຶ້ນໄປໃຫ້ນັກຮັບຕົງນີ້ ສາດຍາວຂຶ້ນມາ ແຕ່ຍັງບໍ່ຫວິດ ແຟງມຸງໄປໃຫ້ທີ່ຄິວ ໝາຍເລກ 12 ໂອ້ຍ ຄິດຂ້າມລູກນີ້ໄປທີ່ອະນຸສັກ ອະນຸສັກຍິງໄປອີກ ໂອ້ຍ ຖືວ່ານັກຮັບເຊບໄດ້ອີກເນາະ. ຖືວ່າອະນຸສັກນີ້ພະຍາຍາມຈະຍິງຢູ່ ແຕ່ວ່າຍັງຍິງບໍ່ທັນໄດ້ເທື່ອເນາະເຈົ້າ. ແຕ່ວ່າອະນຸສັກແອັດຊິດໄປແລ້ວຢູ່ທີ່ໜຶ່ງໜ່ວຍ ກໍຄືຍິງໄປແລ້ວ ແຕ່ວ່າຖືກມາຊ້ຳນັ້ນເອງ. ສຳລັບເຕະຕັ້ງໜຶ່ງແມ່ນ 20 ນາທີເດີເຈົ້າ ລວມທັງສອງຕັ້ງເປັນ 40. ບານອະນຸສັກເປີດມາລູກນີ້ ບານຢູ່ທີ່ໜ້າໂກນ ເອກຍັງເກັບບານໄດ້ ຂຶ້ນໄປທີ່ຕາວັນ ໄປທີ່ຄິວ 5 ໃຫ້ທີ່ເສືອນ້ອຍ ແທງໃຫ້ມາທີ່ຄິວໝາຍເລກ 12 ຍິງໄປລູກນີ້ເປັນປະຕູ. ຖືວ່າ WG ນຳມາແລ້ວຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 12 ຄິວນັ້ນເອງເນາະເຈົ້າ. ບານຄູ່ຕໍ່ສູ້ຫຼິ້ນແລ້ວ. ບານຢູ່ທີ່ເອກ ໃຫ້ໄປທີ່ເປ້ ຍັງເຄາະໄດ້ຢູ່ ໄປທີ່ຕາວັນເນາະເຈົ້າ. ໂຍນຂ້າມຟາກມາທີ່ເສືອນ້ອຍລູກນີ້ ເສືອນ້ອຍຊິງໜຶ່ງສອງກັບຄິວໄດ້ບໍ່? ຍັງບໍ່ຊິງເນາະ. ຄິວໃຫ້ມາທີ່ແຟງ ມາທີ່ເສືອນ້ອຍອີກເທື່ອໜຶ່ງ ໄປທີ່ຄິວໝາຍເລກ 12 ໄຫຼໄປທີ່ອະນຸສັກ ແຕ່ຍັງບໍ່ທັນເຖິງເນາະ ຖືກຄູ່ຕໍ່ສູ້ ໂອ້ ຍາດໄດ້ເນາະ. ໂອ້ ຖືວ່າຫຼິ້ນຈົນພັນກັນເນາະ ພາກໄວໂພດ. ບານທີ່ແຟງ ໂອ້ຍ ແຟງຍັງໄຫຼບໍ່ຫວິດເນາະເຈົ້າ. ບານທີ່ນ້ອງອະນຸສັກ ອະນຸສັກໃຫ້ໄປທີ່ຄິວ ມາທີ່ອະນຸສັກອີກບາດໜຶ່ງ ເຂົ້າມືຜູ້ຮັກສາປະຕູໄປເນາະເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,400 ກວ່າຄົນເນາະ. ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ເດີເຈົ້າ. ບານທີ່ເສືອນ້ອຍ ເປີດໄປລູກນີ້ຕິດ ເອກຍັງເກັບບານໄດ້ຢູ່ ໃຫ້ໄປທີ່ຕາວັນ ໃຫ້ໄປທີ່ຄິວ ຊິງໜຶ່ງສອງ ລູກນີ້ຍັງບໍ່ຫວິດຄູ່ຕໍ່ສູ້. ຫຼອກຫວິດຍິງໄປລູກນີ້ ໂອ້ຍ ເກືອບເຂົ້າເນາະເຈົ້າ ແຕ່ວ່າບານອອກຫຼັງໄປ. ຕອນນີ້ແມ່ນຄູ່ຕໍ່ສູ້ມີການປ່ຽນໂຕຜູ້ຫຼິ້ນ ໂດຍເອົາໝາຍເລກ 8 ອອກ. ກຳມະການວ່າຟັງສຽງບັກຫວີດເດີນ້ອງໆ. ໂອ້ ເອົາໝາຍເລກ 8 ອອກແລ້ວ ເອົາໝາຍເລກບໍ່ມີເສື້ອເບີເນາະ ມາຫຼິ້ນແທນເນາະ. ບານຢູ່ທີ່ໝາຍເລກ 12 ຄິວ. ຄິວໝາຍເລກ 12 ຈີ້ມາລູກນີ້ ຫວິດຢູ່ທີ່ສາມຄົນ ມາໃຫ້ທີ່ແຟງ ແຟງໄຫຼມາທີ່ເສືອນ້ອຍ ເສືອນ້ອຍ ຊື່ເສືອນ້ອຍຊື່ໆເນາະ ແຕ່ວ່າຄົນນີ້ແມ່ນໃຈໃຫຍ່ເນາະ. ບານໄປທີ່ຕາວັນ ໃຫ້ໄປທີ່ຄິວ ແທງໄປທີ່ອະນຸສັກລູກນີ້ ບານຢູ່ທີ່ນ້ອງອະນຸສັກ ໃຫ້ມາທີ່ຄິວໝາຍເລກ 5 ໄປທີ່ເສືອນ້ອຍ ຍັງໄດ້ບານຢູ່. ໄປທີ່ອະນຸສັກ ຍິງໄປລູກນີ້ ໂອ້ ຖືວ່າເຂົ້າມືຮັກສາປະຕູອີກແລ້ວ. ໂອ້ ສຳລັບນ້ອງອະນຸສັກນີ້ແມ່ນ ຕອນນີ້ແມ່ນຍິງເປັນດາວຊັນໂວໄປແລ້ວເນາະ ຖືວ່ານຳໜ້າໝູ່ໄປແລ້ວ ຢູ່ທີ່ 18 ໜ່ວຍ ແມ່ນບໍ່ເນາະເຈົ້າ? ແມ່ນແລ້ວ ຢູ່ທີ່ 18 ໜ່ວຍນັ້ນເອງເນາະ ສຳລັບນ້ອງອະນຸສັກ. ຕອນນີ້ແມ່ນນ້ອງກຳລັງຈະພະຍາຍາມທີ່ຈະຍິງເພີ່ມອີກຢູ່ ເພື່ອທີ່ຈະນຳດາວຊັນໂວໃຫ້ຂາດລອຍໄປນັ້ນເອງເນາະ. ບານຢູ່ທີ່ຄິວ ຄືນມາທີ່ ໂອ້ ລົ້ມໄປລູກນີ້ ກຳມະການວ່າຈັ່ງໃດເນາະເຈົ້າ? ກຳມະການວ່າເປັນບານຟາວ. ຈັງຫວະນີ້ເນາະ ໄລຍະສຳຄັນ ຫຼືວ່າໄລຍະອັນຕະລາຍເນາະ ເຊິ່ງເປັນໄລຍະຈໍ່ໆເນາະ. ມາເບິ່ງກັນວ່ານ້ອງອະນຸສັກ ຫຼືວ່ານ້ອງເບວເກດ ຊື່ຫຼິ້ນຄືນ້ອງເບວເກດເນາະ ຊື່ແທ້ແມ່ນນ້ອງອະນຸສັກ ວິລະກຸນ ຫຼືວ່າຊື່ສາຍາຂອງເພິ່ນກໍຄືແມັດຊີລາວນັ້ນເອງເນາະ. ເຊິ່ງຕອນນີ້ຍິງຂຶ້ນນຳໄປແລ້ວຢູ່ທີ່ 18 ໜ່ວຍຄົນດຽວເນາະ ຖືວ່ານຳດາວຊັນໂວໄປແລ້ວ. ມາເບິ່ງລູກນີ້ວ່າອະນຸສັກຈະຍິງຟຣີຄິກໄດ້ຫຼືບໍ່. ອະນຸສັກຍິງໄປລູກນີ້ ໂອ້ ຖືວ່າຂ້າມຄານໄປ. ກຳມະການເປົ່າຈົບເຄິ່ງເວລາທຳອິດເນາະ ເປັນ WAG ຂຶ້ນນຳທີມຈາກ ສປ ຈີນ ໄປຢູ່ທີ່ 2 ປະຕູຕໍ່ 0. ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນເກມໄດ້ຈົບລົງໄປແລ້ວ ຖືວ່າ WAG ຂຶ້ນນຳໄປຢູ່ທີ່ 2 ປະຕູຕໍ່ 0 ນັ້ນເອງ. ສະນັ້ນຝາກຊົມຝາກເຊຍອີກເທື່ອໜຶ່ງເນາະ ຈະກັບເຂົ້າມາຢູ່ທີ່ຕັ່ງສອງ ເຊິ່ງຈະໃຊ້ເວລາພັກຢູ່ບໍ່ຮອດ 3 ນາທີເທົ່ານັ້ນເນາະ. ຮອບສີ່ເຕະມື້ໃດນີ້? ຫຶ? ຮອບສີ່ເຕະຕອນໃດ? ຂອງ U11 ຫວາ? 3 ໂມງ. ເຕະແລ້ວລະໄປເຕະຢູ່ອັນນັ້ນເນາະ. ເຈົ້າເນາະ ສຳລັບລຸ້ນອາຍຸບໍ່ເກີນ 11 ປີຂອງ WAG ເນາະ ຖ້າວ່າຊະນະນັດນີ້ແມ່ນຈະເຂົ້າໄປເຕະຮອບສີ່ທີມນັ້ນເອງເນາະເຈົ້າ. ເຊິ່ງເປັນເວລາຂອງໂມງລາວຄື 3 ໂມງ 15 ນັ້ນເອງເນາະ ຂອງໂມງລາວ. ສະນັ້ນຝາກຊົມຝາກເຊຍລຸ້ນອາຍຸບໍ່ເກີນ 11 ປີ ທີ່ມາປົກປ້ອງແຊ້ມຢູ່ທີ່ເມືອງປັກກິ່ງ ປະເທດຈີນນັ້ນເອງເນາະເຈົ້າ. ເມືອງທຽນຈິນເນາະ ເມືອງທຽນຈິນ ປັກກິ່ງ ປະເທດຈີນ. ສຳລັບສອງປະຕູນີ້ແມ່ນໝາຍເລກ 6 ເສືອນ້ອຍ ແລະກໍໝາຍເລກ 12 ກໍຄືຄິວ ໝາຍເລກ 12 ນັ້ນເອງເນາະ. ເຈົ້າເນາະ ແມ່ນແລ້ວ ຖ້າວ່າຊະນະນັດນີ້ແມ່ນເຂົ້າຮອບສີ່ທີມເນາະເຈົ້າ. ຂອບໃຈສຳລັບຄອມເມັນເດີເຈົ້າ. ເຈົ້າເນາະ ສຳລັບທີມທີ່ເຂົ້າຮ່ວມແມ່ນ ສຳລັບຕ່າງປະເທດເນາະ ກໍຄືລາວເນາະ ເກົາຫຼີ ແລ້ວກໍຍີ່ປຸ່ນນັ້ນເອງເນາະ. ແຕ່ສ່ວນຫຼາຍກໍຈະແມ່ນສະໂມສອນຈາກຈີນນັ້ນເອງເນາະ. ຕອນນີ້ກຳລັງຈະເລີ່ມແລ້ວເຈົ້າ, ຕອນນີ້ແມ່ນຈະເລີ່ມເຄິ່ງເວລາທີສອງນັ້ນເອງເນາະ. ແຕ່ວ່າສະພາບບັນຍາກາດຕອນນີ້ແມ່ນອາກາດເຢັນເນາະ, ແຕ່ວ່າແດດອອກມາກໍອຸ່ນເນາະ. ຖືວ່າບັນຍາກາດດີ. ກັບເຂົ້າມາເຄິ່ງເວລາທີສອງເນາະເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. 828 ກວ່າຄົນ, ບານມາຢູ່ທີ່ຄິວໝາຍເລກ 5 ຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປ. ເປັນບານຕັ້ງເຕະຂຶ້ນເນາະ, ອອກຂ້າງດ້ານຫຼັງໄປເນາະ. ບານຢູ່ທີ່ຄູ່ຕໍ່ສູ້. ບານຢູ່ທີ່ຄິວ ໃຫ້ມາທີ່ແຟງ ອອກໄປທີ່ເສືອນ້ອຍ. ໂອ້ ຍັງບໍ່ເຂົ້າໃຈກັນເນາະ ແຕ່ວ່າເອກຍັງເກັບບານໄດ້ຢູ່ ໃຫ້ໄປທີ່ແຟງ ທີ່ຄິວເນາະ ຄິວໝາຍເລກ 12 ແທງຕັດໃນລູກນີ້ ໂອ້ ຖືວ່າຍັງບໍ່ຮອດໝູ່ເນາະ ຖືວ່າເຂົ້າມືຜູ້ຮັກສາປະຕູໄປ. ເຈົ້າເນາະ ສຳລັບມື້ອື່ນເປັນນັດຊິງເນາະ ຖ້າວ່າ WG ລຸ້ນອາຍຸບໍ່ເກີນ 11 ປີ ແລະ U9 ເຮົາຊະນະຮອບສີ່ ແລະ ຮອບແປດນີ້ ແມ່ນຈະສາມາດເຂົ້າໄປຊິງນັ້ນເອງເນາະເຈົ້າ. ໃຫ້ເປັນເວລາມື້ອື່ນ. ບານຢູ່ທີ່ເອກ. ແຟງດີດອອກໄປທີ່ເສືອນ້ອຍ ເສືອນ້ອຍມາທີ່ຄິວ ຄິວໃຫ້ມາທີ່ແຟງ ແຟງຈີ້ໄປລູກນີ້ ໂອ້ ຍູ້ຈາກດ້ານຫຼັງເນາະ ຖືວ່າເປັນບານຟາວນັ້ນເອງ. ເຈົ້າເນາະ ສຳລັບຄອມເມັນເນາະ ຂອບໃຈເນາະເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍ ລຸ້ນອາຍຸບໍ່ເກີນ 11 ປີນີ້ເນາະ. ບານຕາເວັນເຄຍບານມາຢູ່ທີ່ເບີ 7 ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ ເປ້ ເປ້ສາດຍາວຂຶ້ນໄປໃຫ້ທີ່ຄິວໝາຍເລກ 12 ຍັງທັນຢູ່ເນາະ. ໂຍກລູກນີ້ ຜ່ານມາທີ່ອະນຸສັກ ອະນຸສັກໃຫ້ມາທີ່ ໂອ້ ຍັງບໍ່ຫວິດຄູ່ຕໍ່ສູ້ເນາະ. ບານແຟງເກັບບານໄດ້ ໃຫ້ມາທີ່ເສືອນ້ອຍ ຊິງໜຶ່ງສອງກັນ ໃຫ້ມາທີ່ອະນຸສັກ ຍິງໄປລູກນີ້ ຕິດບລັອກເນາະ. ບານເສືອນ້ອຍຍັງເກັບບານໄດ້ຢູ່ ກຳມະການວ່າເປັນບານຟາວ. ມາເບິ່ງກັນວ່າລູກນີ້ WG ຈະສາມາດຍິງຂຶ້ນໄປເປັນ 3 ປະຕູຕໍ່ 0 ອີກໄດ້ບໍ່ເນາະ. ເພາະວ່າໄລຍະນີ້ແມ່ນໄລຍະຟຣີຄິກຈາກດ້ານຂ້າງ ກຳໄຊນັ້ນເອງເນາະ. ສະກໍແມ່ນ 2-0 ເດີເຈົ້າ. ອະນຸສັກເປີດມາລູກນີ້ ໂອ້ຍ ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງເນາະ ເປັນບານໂຍນຂອງ WG ໂດຍແຟງໃຫ້ໄປທີ່ຄິວ ກຳມະການເປັນວ່າຟາວເນາະ. ບານຢູ່ທີ່ຄູ່ຕໍ່ສູ້ ໂອ້ ສົ່ງມາລູກນີ້ ບານຕິດຢູ່ທີ່ຄິວ ໂອ້ຍ ອະນຸສັກວ່າຈະເອົາລອດຫວ່າງຂາເນາະ ແຕ່ວ່າຍັງບໍ່ໄດ້. ບານຖືກເຄຍຂຶ້ນມາ ແຕ່ວ່າເອຍັງເກັບບານໄດ້ຢູ່ ໃຫ້ໄປທີ່ເປ້ຜູ້ຮັກສາປະຕູ. ເປ້ຍົກຂ້າມລາຍໄປທີ່ເສືອນ້ອຍ ດີດໄປໃຫ້ທີ່ຄິວໝາຍເລກ 12 ລູກນີ້ 1-1 ລູກນີ້ຕັດໃນໄດ້ ຍັງໄດ້ຢູ່ ໃຫ້ມາທີ່ອະນຸສັກຄົນດຽວ ລູກນີ້ໂຍກຫຼົບບາດໜຶ່ງ ຍິງໄປ ໂອ້ ຖືວ່າເປັນປະຕູຂຶ້ນໄປແລ້ວ ໂດຍໝາຍເລກ 10 ກໍຄືອະນຸສັກ ວິໄລກຸນ ຫຼືວ່າເບວເກດນັ້ນເອງເນາະເຈົ້າ ຫຼືວ່າສາຍາຂອງເພິ່ນກໍຄືເມສຊີລາວເນາະ ກັບຕັນທີມ ຖືວ່າໂຕນ້ອຍ ແຕ່ວ່າຄວາມສາມາດນີ້ ໂອ້ ບໍ່ຢາກເວົ້າເລີຍເນາະ ຄວາມສາມາດນີ້ສຸດຍອດ ສຳລັບນ້ອງເບວເກດນັ້ນເອງເນາະ. ຕອນນີ້ແມ່ນນ້ອງເບວເກດຍິງໄປແລ້ວຢູ່ທີ່ 19 ປະຕູເນາະ. ບານຢູ່ທີ່ຄິວ ຈີ້ໄປຍິງໄປລູກນີ້ ໂອ້ ທິດເຊບເນາະເຈົ້າ. ຖືກຄູ່ຕໍ່ສູ້ເຕະອອກດ້ານຂ້າງ ເປັນບານໂຍນຂອງ WAG. ບານຍົກເຂົ້າມາລູກນີ້ຢູ່ທີ່ຄິວໝາຍເລກ 5 ໄຫຼມາທີ່ອະນຸສັກ ຫຼອກວິດກອງຂາລູກນີ້ຍິງ ໂອ້ຍ ຍິງຕຳເສົາເນາະ ຖືກຄິວໄປຊ້ຳ ແຕ່ວ່າກຳມະການຍົກເປັນບານລ້ຳໜ້າ. ເກືອບເປັນປະຕູອີກເນາະ ອະນຸສັກຍິງລູກນີ້ ແຕ່ວ່າຕຳເສົານັ້ນເອງເນາະ ຕຳເສົາເດ້ງອອກມາແລ້ວ ຄິວໝາຍເລກ 12 ໄປຊ້ຳ ແຕ່ວ່າເປັນບານລ້ຳໜ້າ. ທີມ ສປ ຈີນ ມີການປ່ຽນຕົວຜູ້ຫຼິ້ນອີກຄົນໜຶ່ງ. ບານຢູ່ທີ່ໝາຍເລກ 17 ອອກໄປທີ່ດ້ານຂວາ. ແຟງຕັດບານໄດ້ ແຟງກະຊາກໄປທີ່ປີກຂວາ ລູກນີ້ຫັກຂໍ້ ແຕ່ຍັງບໍ່ຫວິດຄູ່ຕໍ່ສູ້ເນາະ ເປັນບານອອກດ້ານຫຼັງໄປ ເປັນບານເຕະມຸມຂອງ WAG. ລິນສັນເນາະ ບານທີ່ແຟງໄຫຼມາທີ່ອະນຸສັກ ຍິງໄປລູກນີ້ ໂອ້ຍ ນັກຮັບວ່າຍິງບໍ່ໂລະ ແຕ່ວ່າຂ້ອຍຍັງປັດບານໄດ້ເນາະ ຖືວ່າເປັນບານອອກຂ້າງໄປອີກແລ້ວ. ຖືວ່ານ້ອງອະນຸສັກນີ້ພະຍາຍາມທີ່ຈະຍິງໃຫ້ຫຼາຍທີ່ສຸດເນາະ ເພາະວ່າຈະຍິງນຳເອົາເປັນດາວຊັນໂວໃຫ້ໄດ້ເນາະ. ບານຫຼິ້ນມາທີ່ແຟງ ແຟງໄຫຼມາທີ່ອະນຸສັກ ໄຂວ້ລູກນີ້ຍັງບໍ່ຫວິດ ນ້ອງອະນຸສັກຍັງຫຼິ້ນຢູ່ ກຳມະການວ່າ ເອົາ ຖືວ່ານອນຫຼິ້ນບານເນາະ ເປັນບານຟາວ. ບານໄດ້ລູກຕັ້ງເຕະຂຶ້ນຂອງທີມຈາກ ສປ ຈີນ ເນາະ. ບານໃຫ້ໄປທີ່ແບັກຂວາ ໂຍນຍາວມາທີ່ປີກຂວາລູກນີ້ 1-1 ກັບເອກ ແຕ່ວ່າບານແຮງເກີນໄປ ອອກຫຼັງໄປເນາະເຈົ້າ. ບານທີ່ຄິວໝາຍເລກ 12 ຈີຕັດເຂົ້າມາໃນລູກນີ້ ໃຫ້ມາທີ່ອະນຸສັກ ເຈາະໆ ກັນອອກມາ ໂອ້ຍ ຍິງຕິດ ແຕ່ຊ້ຳຍັງເຂົ້າຢູ່ເນາະ ຖືວ່ານ້ອງອະນຸສັກ ໂອ້ ລີ້ນພັນກັນອີກແລ້ວເນາະ. ບານຢູ່ທີ່ນ້ອງອະນຸສັກຍິງໄປລູກນີ້ ຖືວ່າເປັນປະຕູຂຶ້ນໄປອີກແລ້ວ ຖືວ່າ WAG ຂຶ້ນນຳໄປຢູ່ທີ່ 4 ປະຕູຕໍ່ 0 ໂດຍໝາຍເລກ 10 ເນາະ ນ້ອງອະນຸສັກ ວິລະກຸນ ຫຼືວ່ານ້ອງເບວເກດ ຫຼືວ່າຈະເອີ້ນເພິ່ນແມັດຊີລາວກໍວ່າໄດ້ເນາະ ເຊິ່ງຍິງຄົນດຽວໄປແລ້ວ ຢູ່ທີ່ລວມໆແມ່ນ 20 ປະຕູເນາະ. ລູກນີ້ແມ່ນລູກທີ 20 ນັ້ນເອງເນາະ ຂອງນ້ອງອະນຸສັກ. ບານຂຶ້ນຕັ້ງໃໝ່ໄປທີ່ເປ້ ບານແຟງຫຼອກຈັງຫວະໜຶ່ງ ຈີ້ໄປລູກນີ້ ແທງໄປທີ່ເສືອນ້ອຍ ເສືອນ້ອຍຈະຊິບໃຫ້ ແຕ່ຍັງບໍ່ເຖິງໝູ່ເນາະ ເສືອນ້ອຍຍັງຕາມມາຫຼິ້ນໄດ້ຢູ່. ໂອ້ ກຳມະການວ່າເປັນບານຟາວ ໄດ້ລູກຈຸດໂທດເນາະ. ມາເບິ່ງລູກນີ້ວ່າ WAG ຈະສາມາດຍິງປະຕູຂຶ້ນອີກໄດ້ບໍ່ ໂດຍໝາຍເລກ 10 ເນາະ ກໍຄືກັບຕັນທີມຂອງ WAG ນາຄານັ້ນເອງເນາະເຈົ້າ ໂດຍໝາຍເລກ 10 ແມັດຊີລາວເນາະ. ຖືວ່າສ່ວນໂຕຂອງນ້ອງອະນຸສັກນີ້ແມ່ນຢູ່ປະເທດຈີນນີ້ແມ່ນດັງຫຼາຍເດີເຈົ້າ ເພາະວ່າໄປໃສເຂົາເຈົ້າກໍຂໍຖ່າຍຮູບ. ບານອະນຸສັກຍິງໄປລູກນີ້ ໂອ້ຍ ຖືວ່ານັກຮັບໄດ້ແຕ່ເຊບທາງລຸ່ມເນາະ ແຕ່ວ່າເຊບທາງເທິງບໍ່ໄດ້ນັ້ນເອງ. ຖືວ່າເຂົ້າສາມຫຼ່ຽມໄປຢ່າງສວຍງາມເນາະເຈົ້າ. ສຳລັບນ້ອງອະນຸສັກນີ້ແມ່ນຍິງໄປແລ້ວຢູ່ທີ່ 21 ປະຕູເນາະເຈົ້າ. ຖືວ່າຕອນນີ້ແມ່ນນຳດາວຊັນໂວ ເຊິ່ງຂ້າພະເຈົ້າຄິດວ່າບໍ່ມີໃຜຍິງເກີນນ້ອງອະນຸສັກໄປອີກແລ້ວເນາະ. ບານຫຼິ້ນແລ້ວ. ສຳລັບຮອບແປດນີ້ແມ່ນຖືວ່າບໍ່ກົດດັນເນາະ ເພາະວ່າຕອນນີ້ແມ່ນເຮົານຳໄປແລ້ວຢູ່ທີ່ 5 ປະຕູຕໍ່ 0 ນັ້ນເອງເນາະເຈົ້າ. ເຊິ່ງຂ້າພະເຈົ້າຄິດວ່າຕ້ອງຜ່ານເຂົ້າຮອບສີ່ທີມແນ່ນອນເນາະ ເພາະວ່າຕອນນີ້ແມ່ນນຳໄປແລ້ວຢູ່ທີ່ 5 ປະຕູຕໍ່ 0. ບານຢູ່ທີ່ຄິວ ໄລ່ມາທີ່ນ້ອງອະນຸສັກອີກເທື່ອໜຶ່ງ. ນ້ອງອະນຸສັກດຶງຫຼອກນີ້ສວຍງາມເນາະ. ກຳມະການວ່າບໍ່ຟາວເນາະ. ບານຢູ່ທີ່ນ້ອງອະນຸສັກລຸກຂຶ້ນມາຫຼິ້ນຕໍ່. ໂອ້ ສາມສີ່ຄົນເນາະ ຍັງຫຸ້ມຢູ່. ບານຢູ່ທີ່ເສືອນ້ອຍ ໄລ່ມາທີ່ແຟງ ປ້ຳກັນລູກນີ້. ໂອ້ ຖືວ່າບານອອກມາທີ່ ຍັງບໍ່ເຈັບເນາະ ລຸກຂຶ້ນຫຼິ້ນຕໍ່ໄດ້. ບານທີ່ຄິວເນາະ ຄິວຊິງໜຶ່ງສອງກັບອະນຸສັກ ຍົກໄປລູກນີ້ຢ່າງສວຍງາມເນາະ. ໃຫ້ມາທີ່ນ້ອງອະນຸສັກອີກບາດໜຶ່ງ. ໂອ້ ໄຂວ້ລູກນີ້ ແຕ່ວ່າຖືກຄູ່ຕໍ່ສູ້ເຕະອອກດ້ານຫຼັງໄປນັ້ນເອງເນາະເຈົ້າ. ບານເປັນລູກເຕະມຸມຂອງ WIG. ເຈົ້າເນາະ ຂອບໃຈສຳລັບທຸກຄອມເມັນເດີເຈົ້າ ທີ່ສົ່ງແຮງໃຈ ຫຼືວ່າຄອມເມັນໃຫ້ກຳລັງໃຈນ້ອງໆນັ້ນເອງເນາະ. ຖືວ່າຂ້າພະເຈົ້າພາກຜິດປະການໃດກໍຂໍໂທດຂໍອະໄພຫຼາຍໆເດີເຈົ້າ ຫຼືວ່າໄລຟ໌ສົດບໍ່ທ່ວງບໍ່ທັນກໍຂໍໂທດໄວ້ກ່ອນເດີເຈົ້າ. ບານ WIG ມີການປ່ຽນຕົວຜູ້ຫຼິ້ນ ໂດຍເອົາໝາຍເລກ 3 ເຂົ້າມາຫຼິ້ນແທນ ກໍຄືໂຟກັສ ແລະ ໝາຍເລກ 9 ກໍຄືອາເປົາເຂົ້າມາຫຼິ້ນແທນເນາະ ແລະ ເອົາໝາຍເລກ 8 ແຟງອອກ ແລະ ໝາຍເລກ 12 ກໍຄືຄິວ 12 ອອກນັ້ນເອງເນາະ. ບານອະນຸສັກເປີດມາລູກນີ້ ຖືກເຄຍອອກມາ ບານຍັງຢູ່ທີ່ຄູ່ຕໍ່ສູ້ໄດ້ເນາະ ແຕ່ວ່າບານເຂົ້າຕີນເສືອນ້ອຍຍັງໄດ້ຢູ່. ອັນໂຟກັສນີ້ແມ່ນອ້າຍຂອງມັງກອນເນາະ ເຂົາແຊວກັນເນາະ ອັນນີ້ບໍ່ແມ່ນແທ້ເດີ. ທີ່ວ່າແຊວກັນຫຼິ້ນແມ່ນວ່າອ້າຍຂອງມັງກອນ ເພາະວ່າຄືກັນເນາະ. ບານໄປທີ່ອາເປົາ ນັກເຕະຈາກຫີນເຫີບເນາະ. ບານຢູ່ທີ່ອະນຸສັກ ເປັນບານຟາວຈາກໄລຍະຟຣີຄິກລູກນີ້ຈາກດ້ານຂ້າງ. ມາເບິ່ງກັນວ່າ WIG ຈະສາມາດຍິງຂຶ້ນນຳອີກໄດ້ບໍ່? ຈະນຳມາເບິ່ງລູກນີ້ວ່ານ້ອງອະນຸສັກຈະສາມາດຍິງຟຣີຄິກອີກໄດ້ບໍ່? ນ້ອງອະນຸສັກແລ່ນຍິງໄປລູກນີ້ ໂອ້ຍ ຍິງໂຄ້ງໆໄປເນາະ ເຂົ້າຫວາ? ເອົາ ຄືຈັບບານມາເຂົ້າໄດ້ຫັ້ນນະ. ໂອ້ ນ້ອງອະນຸສັກຍິງຟຣີຄິກລູກນີ້ເຂົ້າໄປຢ່າງສວຍງາມເນາະເຈົ້າ ໂຄ້ງໆ ຄອບອ້ອມກຳແພງເນາະ ຖືວ່າແມສຊີຍິງລູກນີ້ເປັນປະຕູເນາະ ຍິງແລ້ວກໍຖືກປ່ຽນໂຕອອກເລີຍເນາະ ໂດຍເອົາໝາຍເລກເທົ່າໃດ ສາຍຟ້າ 14 ເນາະ ກໍຄືສາຍຟ້ານັ້ນເອງ ເຂົ້າມາຫຼິ້ນແທນເນາະ. ຖືວ່ານ້ອງອະນຸສັກຕອນນີ້ແມ່ນຍິງໄປແລ້ວຢູ່ທີ່ 22 ແລ້ວເນາະ ແມ່ນແລ້ວ ຍິງໄປແລ້ວຄົນດຽວຢູ່ທີ່ 22 ປະຕູເດີເຈົ້າ ເຊິ່ງນຳດາວຊັນໂວສູງສຸດໄປແລ້ວ. ຂ້າພະເຈົ້າຄິດວ່າໜ້າຈະບໍ່ມີໃຜຍິງມາຮອດນ້ອງອະນຸສັກໄດ້ເນາະ. ບານຢູ່ທີ່ໝາຍເລກ 18 ໂອ້ ຫຼອກລູກນີ້ສາມຄົນເນາະ ໄດ້ບໍ່? ຍັງໄປໄດ້ຢູ່. ກຳມະການວ່າໃຫ້ເປັນບານເຕະມຸມນັ້ນເອງເນາະ. ເອີ ແມ່ນລະ ລືມຂຽນເລີຍນະ. ເຈົ້າເນາະ ສຳລັບຕອນນີ້ແມ່ນປະຕູຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0 ເນາະ. ບານກຳມະການມາຫຼິ້ນຕໍ່ ໄລ່ມາທີ່ໝາຍເລກ 18 ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູເປ້. ຍາວຂຶ້ນມາໃຫ້ອ້າຍມັງກອນເນາະ ກໍຄືອ້າຍຂອງມັງກອນນັ້ນເອງ. ໂຟກັສນັ້ນເອງເນາະເຈົ້າ, ຂ້າພະເຈົ້າພາກຫຍອກຊື່ໆເນາະ. ບານອອກຂ້າງໄປເປັນບານຍົນຂອງທີມຈາກ ສປ ຈີນເນາະ. ກໍຂ້າພະເຈົ້າຈະເອີ້ນວ່າອ້າຍຂອງມັງກອນ ເພາະວ່າຖືກຈັບນອນນຳກັນເນາະ ສຳລັບໂຟກັສ ແລະ ມັງກອນນັ້ນເອງ. ຖືວ່າປະທະກັນໜ້ອຍໜຶ່ງເນາະເຈົ້າ. ເປັນບານຕັ້ງເຕະຈາກບານຟາວຂອງເສືອນ້ອຍເນາະ. ບານຢູ່ທີ່ຄູ່ຕໍ່ສູ້ ອອກໄປທີ່ແບັກຂວາ. ບານຍັງໄປໄດ້ຢູ່ ຖືກຄິວບັງອອກດ້ານຫຼັງເນາະ ເປັນບານຕັ້ງເຕະຂຶ້ນຂອງ WAG. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,200 ຄົນເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0 ເອງ. ຖືວ່າຂ້າພະເຈົ້າກ້າເວົ້າໄດ້ວ່າຜ່ານເຂົ້າຮອບສີ່ທີມໄປເປັນທີ່ຮຽບຮ້ອຍແລ້ວເນາະ ເຖິງວ່າເກມຈະເຕະບໍ່ທັນຈົບກໍຕາມເນາະ. ບານຈິ້ມລູກນີ້ຖືວ່າອອກຫຼັງໄປ ເປັນບານຕັ້ງເຕະຂຶ້ນຂອງ WAG. ເຈົ້າເນາະ ສຳລັບ WAG ເຮົາກໍປ່ຽນໂຕຫຼັກສຳຄັນອອກໄປແລ້ວເນາະ ເພື່ອທີ່ວ່າຈະເກັບແຮງໄວ້ໄປໃສ່ຮອບສີ່ທີມນັ້ນເອງ. ບານຢູ່ທີ່ສາຍຟ້າລູກນີ້ ໂອ້ຍ ຈັບບານລົງຫຼິ້ນໄດ້ ແຕ່ວ່າຍັງຍິງບໍ່ໄດ້ເນາະ. ບານເຂົ້າມືຜູ້ຮັກສາປະຕູໄປກ່ອນ. ບານຫຼິ້ນສັ້ນມາທີ່ໝາຍເລກ 13 ຄືນໄປທີ່ນັກຮັບອີກເທື່ອໜຶ່ງ ອອກໄປທີ່ແບັກຂວາ. ໃຫ້ມາທີ່ໝາຍເລກ 18 ໂອ້ຍ ມັງກອນລູກນີ້ເນາະ ສະໄລໄປອີກແລ້ວ ຕິດຈັກຄືນ້ອງຊາຍເລີຍເນາະ ແຕ່ວ່າຍັງໄປບໍ່ໄດ້. ບານຢູ່ທີ່ເສືອນ້ອຍ ເສືອນ້ອຍກັບຄືນໄປທີ່ຕາວັນ ໃຫ້ໄປທີ່ຄິວໝາຍເລກ 5. ເຈົ້າເນາະ ຂອບໃຈສຳລັບທຸກຄອມເມັນເດີເຈົ້າ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆນັ້ນເອງເນາະ. ກຳມະການວ່າເປັນບານອອກຂ້າງໄປແລ້ວ ເປັນບານຍົນຂອງ WAG. ບານຢູ່ທີ່ໂຟກັສ ກຳມະການວ່າຫຼິ້ນຕໍ່ ບານເປົາກັບຕັນທີມ ໂອ້ຍ ຖືວ່າອອກຂ້າງໄປເນາະ. ບານຍົນມາລູກນີ້ ໃຫ້ມາທີ່ໝາຍເລກ 8 ໝາຍເລກ 4 ເນາະ ຕາວັນເນາະເຈົ້າ ໃຫ້ມາທີ່ໂຟກັສ ໂຟກັສ ວ່າຈັ່ງໃດ ກຳມະການວ່າໃຫ້ຫຼິ້ນຕໍ່ເນາະ ຍັງຫຼິ້ນຕໍ່ຢູ່ ບານທີ່ເສືອນ້ອຍ ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະເຈົ້າ. ຖືວ່າ WAG ເອົາຊະນະທີມຈາກ ສປ ຈີນ ໄປຢ່າງຂາດລອຍເນາະ ກໍຄື 6 ປະຕູຕໍ່ 0 ນັ້ນເອງ. ແລ້ວຕອນນີ້ແມ່ນລຸ້ນອາຍຸບໍ່ເກີນ 11 ປີຂອງ WAG ສາມາດຜ່ານເຂົ້າຮອບສີ່ທີມໄປເປັນທີ່ຮຽບຮ້ອຍເນາະເຈົ້າ. ເຊິ່ງຈະມີການແຂ່ງຂັນໃນຮອບສີ່ທີມເນາະ ແມ່ນເວລາຢູ່ທີ່ ຢູ່ທີ່ 2 ໂມງ 20 ບ້ານເຮົາເນາະ. ສະນັ້ນຝາກຕິດຕາມເນາະ ຝາກສົ່ງແຮງໃຈແຮງເຊຍມາໃຫ້ນ້ອງໆເດີເຈົ້າ. ເຈົ້າເນາະ ທ່ານ ສອນວິໄລ ເຊຍວົງ ເພິ່ນຈະໄດ້ກ່າວໜ້ອຍໜຶ່ງ. ໂອ້ 1K ຫວາ. ໄດ້ ໄດ້ ຖາມໄດ້ໄໝ? ເອົາ ນະ ກະຈົບໄປໃນຮອບແປດທີມເນາະ ເຊິ່ງນ້ອງໆກະເຮັດຕາມແທັກຕິກທີ່ເຮົາວາງເນາະ ຄືເຮົາຊະນະ ແລ້ວກະໄດ້ເຂົ້າຮອບໄປສີ່ທີມ. ຄືຂ້າພະເຈົ້າວ່າແຫຼະ ເກມນັອກເອົານີ້ມີຫຍັງກໍເກີດຂຶ້ນໄດ້ເນາະ ເພາະວ່າຮອບສີ່ທີມນີ້ເຮົາບໍ່ຮູ້ເຮົາເຈີໃຜເນາະ. ຄືຂ້າພະເຈົ້າວ່າເຮົາເຈີໃຜ ມັນຕ້ອງໄດ້ເຈີຢູ່ແລ້ວເນາະ. ສະນັ້ນມີແຕ່ນ້ອງໆນັ້ນຫຼິ້ນຕາມແທັກຕິກເນາະ ຫຼິ້ນຕາມໂຄ້ດທີ່ວາງອອກເນາະ. ແຕ່ຂ້າພະເຈົ້າຕ້ອງຂອບໃຈທ່ານ ວັນສົມເນາະ ເພິ່ນເປັນເຈົ້າຂອງຮ້ານໄຮໄວເຮົາຢູ່ທີ່ທ່າດຳເນາະ. ກ່ອນເຮົາຈະອອກເດີນທາງມາແຕ່ປະເທດລາວມາຮອດຈີນເນາະ ເພິ່ນກໍໃຫ້ຄຳໝັ້ນສັນຍາວ່າເພິ່ນ ຖ້າຫາກວ່າເນາະ U11 ຂອງ WG ນາຄາເຮົາສາມາດປ້ອງກັນແຊ້ມໄດ້ເນາະ ເພິ່ນວ່າເພິ່ນຊິອັດສີດໃຫ້ນ້ອງໆ ສົ່ງເສີມ ສະໜັບສະໜູນນ້ອງໆ 10,000 ໂດລາ ຄື 10,000 ໂດລາເນາະ ຖ້າຫາກວ່ານ້ອງໆປ້ອງກັນແຊ້ມໄດ້ເນາະ. ອັນນີ້ຂ້າພະເຈົ້າຕ້ອງຂອບໃຈນ້ຳໃຈອັນງົດງາມຂອງເພິ່ນ. ວ່າແຕ່ອັນດັບໜຶ່ງເນາະ ຖ້າໄດ້ອັນດັບສອງເພິ່ນກໍໃຫ້ເຊັ່ນກັນ ແຕ່ເພິ່ນຈະໃຫ້ຢູ່ 5,000 ໂດລາເນາະ. ແຕ່ອັນນີ້ຂ້າພະເຈົ້າຕ້ອງຂອບໃຈຂອງເພິ່ນນຳ ຂອບໃຈເພິ່ນຫຼາຍໆເນາະ. ແລະມີອັນນີ້ອັນໜຶ່ງເນາະ ທີ່ຂ້າພະເຈົ້າໄປເຫັນຢູ່ໃນຄອມເມັນຫຼາຍໆອັນເນາະ ເພາະວ່າແຕ່ຕອນນີ້ ຕັ້ງແຕ່ທີ່ຜ່ານມາເນາະ ເຫັນແຟນບານປະຊາຊົນສ່ວນຫຼາຍເນາະ ເພິ່ນຢາກໃຫ້ສະໂມສອນເຮົານີ້ເອົາ QR code ເພາະເພິ່ນຢາກສະໜັບສະໜູນນ້ອງໆເນາະ. ຂ້າພະເຈົ້າກະ ອັນນີ້ມັນເປັນຄຳຮຽກຮ້ອງຂອງປະຊາຊົນທີ່ເຂົາເຈົ້າຄອມເມັນມາເນາະ ເຮົາກໍບໍ່ໄດ້ເຮັດທີ່ຜ່ານມາ ແຕ່ເທື່ອນີ້ເນາະ ເພິ່ນຢາກມີນ້ຳໃຈເລັກໆນ້ອຍໆ ຊຸກຍູ້ນ້ອງໆ ເພື່ອນ້ອງໆນັ້ນໄປເຖິງຝັນ. ອັນນີ້ຂ້າພະເຈົ້າຕ້ອງຂອບໃຈແຟນບານທີ່ມີຈິດໃຈທີ່ຢາກຊ່ວຍເຫຼືອນ້ອງໆເນາະ. ອັນນີ້ມັນເປັນສິ່ງທີ່ດີເນາະ ທີ່ຂ້າພະເຈົ້າແຫຼະຊ່ວຍກັນເລັກໆນ້ອຍໆເນາະ. ຄືທາງສະໂມສອນເນາະ ປະທານເພິ່ນກໍບໍ່ໄດ້ຕ້ອງການອີ່ຫຍັງເນາະ. ຂ້າພະເຈົ້າກໍກັບທີມງານ ແລ້ວກໍໄປລົມເພິ່ນວ່າ ເຮົາຄວນເຮັດແບບສຽງສ່ວນຫຼາຍບໍ່ ເພິ່ນ ເພາະວ່າເຂົາເຈົ້າຢາກຊ່ວຍເຫຼືອເຮົານີ້ ເຮົາກໍຕ້ອງໄດ້ເຮັດຕາມ ເພາະວ່າເຂົາຊ່ວຍດ້ວຍໃຈເນາະ. ເຖິງຊິເປັນເງິນເລັກໆນ້ອຍໆ ເຖິງຊິເປັນນ້ຳຕຸກໜຶ່ງຫຍັງກໍຢ່າ ຄຳວ່າຊ່ວຍກໍຄືມັນເປັນສິ່ງທີ່ປະເສີດແລ້ວເນາະ. ຂ້າພະເຈົ້າກໍບອກກັບປະທານວ່າ ປະທານເພິ່ນກໍເຫັນດີ ແລ້ວເພິ່ນວ່າຊິແຄປ QR code ແລ້ວກໍຊື່ສະໂມສອນລົງ ແລ້ວກໍໃຜຢາກຊ່ວຍເຫຼືອເນາະ ໃຜຢາກຊຸກຍູ້ ແສນໜຶ່ງ 200,000 ກໍແລ້ວແຕ່ ຫຼື 10,000 ກີບ 20,000 ກີບ ແລ້ວແຕ່ກັນ ເປັນນ້ຳໃຈຂອງທ່ານ. ອັນນີ້ເຮົາກໍມາເຮັດຕາມຄຳຮຽກຮ້ອງຂອງແຟນບານເນາະ ທີ່ແຟນບານຢາກສະໜັບສະໜູນເນາະ. ກໍຄືມື້ແລງເນາະ ຢ່າລືມກອງຊົມກອງເຊຍເນາະ ຮອບສີ່ທີມ ທັງສອງລຸ້ນເນາະ ບໍ່ວ່າຈະເປັນ U9 ແລະ U11 ເນາະ. ເຮົາກໍຢາກເຮັດສຸດຄວາມສາມາດ ດີແທ້ເຮົາຢາກໃຫ້ທັງສອງລຸ້ນນີ້ເຂົ້າໄປຊິງ ຄືຂ້າພະເຈົ້າເວົ້າລະ ໃນທັງນີ້ທັງນັ້ນ ກໍຄືຮອບສີ່ທີມນີ້ ມັນບໍ່ແມ່ນເລື່ອງງ່າຍເນາະ ຄືບານໜ່ວຍກົມໆເນາະ ຮອບນັອກເອົານີ້ ແມ່ນຫຍັງກໍເກີດຂຶ້ນໄດ້. ສະນັ້ນເຮົາຕ້ອງຫຼິ້ນຕາມແທັກຕິກ. ຂໍຝາກແຟນບານທົ່ວປະເທດ ສົ່ງແຮງໃຈແຮງເຊຍໃຫ້ກັບນ້ອງໆ WAG ຂໍໃຫ້ເຂົາຜ່ານຜ່າຮອບສີ່ທີມເຂົ້າໄປໄດ້ທັງສອງລຸ້ນ ແລະ ເຂົ້າໄປຮອບຊິງຊະນະເລີດໃຫ້ໄດ້. ຢ່າລືມເນາະ ດຽວເຮົາຈະແຈ້ງທາງເພຈອີກວ່າ ຮອບສີ່ທີມນີ້ເຮົາຊິແຂ່ງໃນເວລາຈັກໂມງເນາະ. ຄືຂ້າພະເຈົ້າເວົ້າແຫຼະ ແຮງໃຈແຮງເຊຍຂອງພວກທ່ານເນາະ ເປັນໝາກຜົນອັນແຮງກ້າທີ່ຈະໃຫ້ເຮົານັ້ນຮັບໄຊຊະນະໄດ້ນະ. ສຸດທ້າຍນີ້ຂ້າພະເຈົ້າກໍຂອບໃຈແຟນບານທຸກໆຄົນທີ່ຕິດຕາມສະໂມສອນ ສົ່ງແຮງໃຈແຮງເຊຍນ້ອງໆ. ພວກເຮົາມາເກືອບໃກ້ຊິຮອດເສັ້ນໄຊລະ ອີກໜ້ອຍໜຶ່ງເນາະ ແຕ່ຂ້າພະເຈົ້າກໍເຊື່ອໝັ້ນ. ຂອບໃຈ ຢ່າລືມເນາະ ສົ່ງແຮງໃຈແຮງເຊຍນ້ອງອີກເຈົ້າ. ຂອບໃຈ. ເຈົ້າເນາະ ຂອບໃຈເນາະ ສຳລັບທ່ານ ສອນວິໄລ ໄດ້ກ່າວໄປແລ້ວເນາະ. ຕອນນີ້ຈະມາເບິ່ງນ້ອງອະນຸສັກເນາະເຈົ້າ ຖືວ່າດັງແຮງເນາະ ເພາະວ່ານ້ອງອະນຸສັກ ຫຼືວ່າສາຍາຂອງເພິ່ນກໍຄືເມສຊີລາວນີ້ເນາະ ຜູ້ສາວຫຸ້ມເຕັມເລີຍເນາະ. ຖືວ່າອັນນີ້ແມ່ນເຂົາເຈົ້າຢາກສຳພາດນ້ອງເບວເກດນັ້ນເອງເນາະເຈົ້າ. ຖືວ່າຈະມີການ ທາງລາຍການຂອງເຂົາຈະມາຂໍສຳພາດນ້ອງອະນຸສັກນັ້ນເອງເນາະ ຫຼືວ່າສາຍາຂອງເພິ່ນກໍຄືເມສຊີລາວເນາະ. ເຊິ່ງຕອນນີ້ແມ່ນນ້ອງອະນຸສັກຍິງຂຶ້ນໄປຄົນດຽວຢູ່ທີ່ 22 ປະຕູເນາະເຈົ້າ. ຈັບລົດນະ ຈັບທ້າຍລົດນະ. ເຈົ້າເນາະ ຂອບໃຈເນາະ ທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນຈະໄດ້ສຳພາດນ້ອງອະນຸສັກເນາະ ແລະ ຂອບໃຈອີກເທື່ອໜຶ່ງເນາະ ຂອບໃຈທາງດ້ານທ່ານເຈົ້າຄອງ ແລະ ທ່ານຮອງເຈົ້າຄອງເນາະ ພ້ອມດ້ວຍພາກລັດທຸກພາກສ່ວນເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ທາງດ້ານເອກະສານຕ່າງໆເນາະເຈົ້າ. ແລ້ວກໍຂອບໃຈທາງດ້ານເດີ່ນລ້ານຊ້າງເນາະ ທີ່ເພິ່ນ ເຈົ້າເນາະ ກໍຂອບໃຈທາງເດີ່ນລ້ານຊ້າງເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ໃນການຝຶກແອບເນາະ ແລະ ກໍຂອບໃຈທາງເສື້ອຜ້າມາຍເວ ທີ່ໃຫ້ພວກເຮົາໄດ້ໃສ່ເສື້ອຜ້າງາມໆນີ້ມາແຂ່ງຂັນໃນລາຍການນີ້ເນາະ ທີ່ສະໜັບສະໜູນພວກເຮົາ ທີມ WG ນີ້ເນາະ. ແລ້ວກໍຂອບໃຈທາງດ້ານແຟນບານຕ່າງໆເນາະ ທີ່ ແຕ່ເນາະ ເຮົາຈະມາເບິ່ງນ້ອງອະນຸສັກເນາະ. ເຈົ້າເນາະ ອັນນີ້ແມ່ນນ້ອງອະນຸສັກເນາະ ສາຍາກໍຄືແມັດຊີລາວເນາະ ທີ່ຖືກສຳພາດ ບໍ່ວ່າຈະໄປໃສບ່ອນໃດກໍຖືກສຳພາດ ຖືກຂໍຖ່າຍຮູບເນາະ ເພາະວ່າຕອນນີ້ດັງແຮງເນາະ. ຖ້າວ່າຢູ່ປະເທດຈີນ ມາປະເທດຈີນນີ້ແມ່ນໄປບ່ອນໃດກໍມີແຕ່ຄົນຮູ້ຈັກ. ເຈົ້າເນາະ ສຳລັບນ້ອງອະນຸສັກນີ້ໄປໃສເນາະ ແມ່ນເຂົາເຈົ້າລ້ຽງເນາະ ເພາະວ່າຄົນຈີນຫຼາຍຄົນແມ່ນມັກເນາະ ຫຼືວ່ານ້ອງໆເຍົາວະຊົນຂອງຈີນກໍມັກນ້ອງອະນຸສັກເນາະ ເພາະວ່າເຫັນໃນການຫຼິ້ນຂອງນ້ອງແມ່ນຖືວ່າສຸດຍອດເນາະ. ຫຼາຍຄົນໄປໃສກໍເອີ້ນວ່າແມັດຊີ ແມັດຊີເນາະ ເພາະວ່າສາຍາຂອງເພິ່ນກໍຄືແມັດຊີນັ້ນເອງ. ຢາກໄດ້ທີໜຶ່ງໄໝ? พูดภาษาลาว ຢາກໄດ້ ຢາກໄດ້ທີໜຶ່ງເນາະ. 好，那你用中文能不能让他说一个？我想拿第一。 我想拿第一。 我想拿第一。 ເອົາມືດ້ວຍ 我想拿第一。 我想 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 拿第一。 拿第一。 โอเค พูดอีกรอบนึง 我想拿第一。 我想拿第一。 OK， 谢谢。 Thank you，谢谢。 ເຈົ້າເນາະ ອັນນີ້ແມ່ນນ້ອງອະນຸສັກໄດ້ເວົ້າເນາະ ເຊິ່ງລາຍການເຂົາເຈົ້າຖາມນັ້ນເອງເນາະເຈົ້າ. ຂອບໃຈອີກເທື່ອໜຶ່ງເນາະ ຂອບໃຈທາງແຟນບານທຸກທ່ານທີ່ເປັນກຳລັງໃຈໃຫ້ນ້ອງໆ WG ນາຄາເນາະ ທີ່ມາແຂ່ງຂັນໃນລາຍການນີ້ເນາະ ແລະກໍຂອບໃຈທາງໂຮງຮຽນກຽດຕິສັກເນາະ ທີ່ອະນຸຍາດໃຫ້ນ້ອງໆໄດ້ມາແຂ່ງຂັນໃນລາຍການນີ້ເນາະ. ຂອບໃຈໂຮງຮຽນຕ່າງໆເນາະ ທີ່ທຸກໂຮງຮຽນເນາະ ທີ່ນ້ອງໆໄດ້ຮຽນຢູ່ ທີ່ອະນຸຍາດໃຫ້ນ້ອງໆໄດ້ມາແຂ່ງຂັນໃນລາຍການນີ້ເຊັ່ນດຽວກັນເນາະເຈົ້າ. ເຈົ້າເນາະ ທາງລາຍການຢາກໃຫ້ນ້ອງໆເວົ້າເປັນພາສາຈີນເນາະ ວ່າ ແປວ່າ 中秋节 ຈະຟັງນ້ອງອະນຸສັກເວົ້າເນາະ. ຍັງໄງລະ? 中秋节 中秋节快乐。 中秋节快乐。中秋节 ໄວໆ ດຽວມັນລືມ. ເລັວໆ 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 快乐 ໄວໆ ດຽວມັນລືມ. 快乐 ມາໆ ເດັກໆ ເອົາໜ້າອອກມາໃຫ້ໝົດ. 中秋节快乐。 中秋节快乐。 ໄວໆ ນະ. 中秋节快乐。 中秋节 三二一。 中中秋节快乐。 谢谢。 ເຈົ້າເນາະ ກໍຈົບລົງໄປແລ້ວເນາະ ສຳລັບນ້ອງໆໄດ້ເວົ້າ. ຕອນນີ້ແມ່ນ ໂອ້ ມີອີກເນາະເຈົ້າ ຖືວ່າແຟນຄັບຢາກ ແຟນຄັບມາຂໍຖ້າຖ່າຍຮູບນຳນ້ອງອະນຸສັກນັ້ນເອງເນາະເຈົ້າ. ຖືວ່າຜູ້ສາວນັ້ນເອງເນາະ ໂຕນ້ອຍຈັ່ງຊີ້ ແຕ່ວ່າຜູ້ສາວມາຂໍຖ່າຍຮູບນຳແລ້ວ ຂະໜາດຕອນນ້ອຍໄດ໋ນີ້ນະ ຖ້າໃຫຍ່ຂຶ້ນມາຊິສ່ຳໃດເນາະເຈົ້າ? ຂ້າພະເຈົ້າຈິນຕະນາການບໍ່ໄດ້. ເຈົ້າເນາະ ສຳລັບມື້ນີ້ ຖືວ່າແມັດນີ້ກໍຈົບລົງໄປແລ້ວເນາະ. ສະນັ້ນເນາະ ຢ່າລືມເນາະເຈົ້າ ຈັກໂມງກໍ 2 ໂມງ 20 ເຈົ້າເນາະ ຢ່າລືມເນາະ 2 ໂມງ 20 ບ້ານເຮົາເນາະ ເຊິ່ງລຸ້ນອາຍຸບໍ່ເກີນ 11 ປີນີ້ຈະໄດ້ແຂ່ງຂັນອີກ ເຂົ້າຮອບສີ່ທີມລະ 3 ໂມງຫວາ? ໂອເຄ ໂອເຄ ໄດ້ເຂົ້າຮອບສີ່ທີມແລ້ວເດີ ທັງສອງລຸ້ນເຂົ້າຮອບສີ່ທີມແລ້ວ ມື້ແລງເຊຍໃຫ້ໄດ້ເດີ. ຄັນຊະນະທັງສອງທີມໄປຊິງແຊ້ມທັງສອງທີມມື້ອື່ນ ທັງສອງລຸ້ນ U9 ລຸ້ນສືບທອດ ແລ້ວກະ U11 ມາປົກປ້ອງ ແລະ ປ້ອງກັນແຊ້ມ ຈະພະຍາຍາມເອົາປ້ອງກັນແຊ້ມໃຫ້ໄດ້ ແລ້ວກະເອົາແຊ້ມໃໝ່ກັບຄືນເມືອບ້ານເຮົາ. ຝາກພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດ ສຳຄັນຄືມື້ແລງນີ້ ກະຕ້ອງຊະນະຮອບສີ່ທີມນີ້ກ່ອນ. ໂອເຄ ຂໍຂອບໃຈ. ເຈົ້າເນາະ ສຳລັບທີ່ເວົ້າໄວ້ເນາະ ສະນັ້ນເນາະ ອີກເທື່ອໜຶ່ງເນາະ ຖ້າວ່າຂ້າພະເຈົ້າພາດຜິດປະການໃດກໍຂໍໂທດຂໍອະໄພໄວ້ຫຼາຍໆເດີເຈົ້າ. ສະນັ້ນເນາະ ສິ່ງທີ່ຂາດບໍ່ໄດ້ກໍຄືຂອບໃຈທ່ານປະທານ ວຽງໄຊ ວິລະກຸນເນາະ ທີ່ເພິ່ນທຸ່ມເທທຸກສິ່ງທຸກຢ່າງ ບໍ່ວ່າຈະເປັນເງິນຄຳກຳແກ້ວຂອງເພິ່ນ ທັງເຫື່ອທັງແຮງ ທັງເສຍເວລາທຸກຢ່າງເນາະ ເພື່ອທີ່ຈະສ້າງນ້ອງໆໃນ WAG ນາຄາ ໃຫ້ກ້າວໄປສູ່ທີມຊາດນັ້ນເອງເນາະ ຫຼືວ່າ ຖືວ່າຂອບໃຈເພິ່ນອີກເທື່ອໜຶ່ງເນາະ. ສະນັ້ນຂອບໃຈແຟນບານທຸກທ່ານເນາະ ຢ່າລືມເນາະ ເຮົາມີການນັດກັນອີກເນາະເຈົ້າ. ສະນັ້ນຕອນນີ້ແມ່ນຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນເດີເຈົ້າ ພົບກັນໃໝ່ ຂໍກ່າວຄຳວ່າສະບາຍດີເຈົ້າ.